ໃນວັນທີ 3 ພະຈິກ 2025 ກົມພາສີກະຊວງການເງິນ ໄດ້ຈັດຝຶກອົບຮົມຜູ້ແຈ້ງພາສີທົ່ວໄປຊຸດທີ 5 ໃຫ້ບັນດາບໍລິສັດ ແລະ ຜູ້ປະກອບການ ໂດຍການເປັນປະທານຂອງທ່ານ ພຸດທະນີກອນ ເຄນນະວົງ ຮອງຫົວໜ້າກົມພາສີ, ມີວິທະຍາກອນຈາກຂະແໜງພາສີ ພ້ອມດ້ວຍຄະນະຮັບຜິດຊອບຈັດຝຶກອົບຮົມ ແລະ ນັກສຳມະນາກອນຈາກບັນດາບໍລິສັດ, ຜູ້ປະກອບການທີ່ດຳເນີນທຸລະກິດນຳເຂົ້າສົ່ງອອກເຂົ້າຮ່ວມ. ທ່ານ ພຸດທະນີກອນ ເຄນນະວົງ ໃຫ້ຮູ້ວ່າ ວຽກງານການແຈ້ງພາສີແມ່ນມີຄວາມສຳຄັນຫຼາຍ, ຜູ້ແຈ້ງພາສີຕ້ອງມີຄວາມຮູ້, ຄວາມເຂົ້າໃຈ, ເຊິ່ງຈຳເປັນຕ້ອງໄດ້ຜ່ານການຝຶກອົບຮົມ, ຮຽນຮູ້ວິທີການ, ຂັ້ນຕອນ, ກົດໝາຍ, ລະບຽບການ, ນິຕິກຳຕ່າງໆ ກ່ຽວກັບລະບົບແຈ້ງພາສີ ໂດຍຜ່ານການຝຶກອົບຮົມຢ່າງຖືກຕ້ອງ. ສຳລັບວິທະຍາກອນໃນຄັ້ງນີ້ ແມ່ນຜູ້ທີ່ມີປະສົບການຕົວຈິງຈາກພະແນກກ່ຽວຂ້ອງ ແລະ ດ່ານພາສີສາກົນ, ເຊິ່ງຈະໄດ້ຝຶກອົບຮົມເປັນເວລາ 7 ວັນລັດຖະການ ແຕ່ວັນທີ 3 ຫາ 11 ພະຈິກ 2025. ນັກສຳມະນາກອນຈະໄດ້ຝຶກອົບຮົມ 14 ຫົວຂໍ້ດັ່ງນີ້: 1. ຄວາມຮູ້ພື້ນຖານກ່ຽວກັບກົດໝາຍວ່າດ້ວຍພາສີ, ບັນດານິຕິກຳຕ່າງໆຂອງຂະແໜງການເງິນທີ່ກ່ຽວຂ້ອງ. 2. ສາລະບານອັດຕາພາສີ, ການຈັດລະຫັດສິນຄ້າ. 3. ການປະຕິບັດສັນຍາເສລີ. 4. ລະບຽບການກວດຄືນຫຼັງການແຈ້ງ. 5. ລະບຽບການມາດຕະຖານເງື່ອນໄຂຜູ້ປະກອບການ AEO. 6. ນຳສະເໜີພາບລວມບັນດາໂມດູນຕ່າງໆ ລະບົບທັນສະໄໝ Smart Customs ຂອງກົມພາສີທີ່ນຳໃຊ້ໃນປັດຈຸບັນ ແລະ ລະບຽບການຈັດຕັ້ງປະຕິບັດບົດແນະນຳຂອງກະຊວງການເງິນສະບັບເລກທີ 5916/ກງ. 7. ການຄຸ້ມຄອງການຂໍອະນຸຍາດກ່ຽວຂ້ອງການຍົກເວັ້ນ ແລະ ງົດເກັບພາສີ. 8. ການບໍລິຫານຄວາມສ່ຽງຂອງຜູ້ແຈ້ງພາສີທົ່ວໄປ ແລະ ຜູ້ບໍລິການແຈ້ງພາສີ ຕິດພັນກັບໂມດູນຂອງຊ່ຽວຊານໂຄງການຈາກໄຈກາ. 9. ການແຈ້ງພາສີຜ່ານລະບົບ NSWA Plus ທາງບົກ, ທາງລາງ. 10. ຂັ້ນຕອນການຄຸ້ມຄອງ ບ 53 ພາຫະນະລົດບັນທຸກສິນຄ້າ, ຕູ້ບັນຈຸສິນຄ້າທີ່ເຂົ້າອອກຜ່ານດ່ານທາງບົກ. 11. ການກວດກາຄຸ້ມຄອງສິນຄ້າເຄື່ອງຂອງເຂົ້າອອກສາງ, ລະບົບຄຸ້ມຄອງສາງພາສີທັນສະໄໝ CWMS. 12. ການປະກອບຂໍ້ມູນລົງໃນໃບແຈ້ງພາສີເປັນລາຍລະອຽດ. 13. ການກຳນົດມູນຄ່າແຈ້ງພາສີ. 14. ການຢັ້ງຢືນແຫຼ່ງກຳເນີດສິນຄ້າ. ພາຍຫຼັງສຳເລັດການຝຶກອົບຮົມ, ຈະໄດ້ມີການສອບເສັງວັດລະດັບຄວາມຮູ້ ເພື່ອຢັ້ງຢືນເອົາໜັງສືການຜ່ານຝຶກອົບຮົມຜູ້ແຈ້ງພາສີທົ່ວໄປ ເພື່ອເປັນບ່ອນອີງໃນການອອກລະຫັດບັດ User ID ໃນການເຄື່ອນໄຫວດຳເນີນການແຈ້ງພາສີໃຫ້ກັບບໍລິສັດຕົນເອງ ຢູ່ດ່ານພາສີຊາຍແດນໃນຂອບເຂດທົ່ວປະເທດ ແລະ ຄວາມຮູ້ດັ່ງກ່າວຈະເປັນພື້ນຖານກ້າວໄປສູ່ການຝຶກອົບຮົມເປັນຜູ້ບໍລິການແຈ້ງພາສີ Custom Broker.